ຂົ້າຢູ່ໂບດອີກແລ້ວ ເຂົ້າຢູ່ໂບດອີກແລ້ວ. ມື້ນີ້ມີສັງຄູຍັດໄສ້ ສັງຄູຍັດໄສ້. ມັນແຊບເນາະອັນນີ້. ຮະ? ເຫັດ. ບໍ່ ອັນນີ້ເຫັດຈັກ ເຮົາປີ້ງເຫັດ. ບໍ່ ປີ້ງແລ້ວກໍມາຊອຍ ແລ້ວກໍ ບໍ່ແມ່ນງາເດີແປ້ງ ຄືເຮົາເຫັນມາງາ ງາ ເຮົາບໍ່ໄດ້ບອກເຈົ້າ ງາດຳ. ອາຈານລາວວ່າ ເຫັດນຳສົມຄວນ ແລ້ວເຮົາປີ້ງມາໃສ່ມະຂາມ ອັນນັ້ນມັນລະຂາມປຸ້ນນະ. ມັນບໍ່ມີໝາກນາວ ຫາໝາກນາວເລີຍ ເຮົາກໍເລີຍເອົາ ຂາມຊິມາ ມັນຢາກເຄັມນຳປຸ້ນມະຂາມ. ສັບແລ້ວບັດນີ້ຍັງຖົງໜຶ່ງ. ບໍ່ ແມ່ຫຼອດບໍ່ເຫັນເນາະ. ຮະ? ແມ່ຫຼອດ ທິດແລ້ວກໍບໍ່ເຫັນບໍ່? ເອົາຜ້າຫົວໄປເສີ ສະປອນເຊີແລ້ວ. ໂອ້ ພາຜົວໄປຮູ້ຈັກ ໄປເລີຍນະ ຢ້ານຢູ່. ໂທລະ ວານນີ້ຂ້ອຍກໍໂທຫາ ຊິເທື່ອບໍ່ໂທຫາຂ້ອຍ. ແລ້ວເມື່ອນະ ໃຜເມື່ອ? ເຈັບຫົວ. ໂອ້ ມື້ເຊົ້ານີ້ລຸກຂຶ້ນມາ ໄດ້ຫຼິ້ນກັບອັນນັ້ນ ເດີພີ່ນ້ອງເອີຍ ບໍ່ໄດ້ຊິເວົ້າໃຫ້ຟັງເນາະ ໄດ້ຫຼິ້ນກັບ accident ຢູ່ແບດ ມີແຕ່ຄົນເປັນມື້ເຊົ້ານີ້. ເຂົາຫຼາຍບໍ່ໄດ້ ຫຼາຍມັນຫາຍໃຈບໍ່ໄດ້ ຫາຍໃຈໄດ້ ຫາຍໃຈບໍ່ຂາດ. ເລ່ນ ມັນກໍກອດເຮົາໃຫ້ ມາກອດເຮົາ. ກ້ອງນີ້ຄື ມັນຄືບໍ່ສະເໝີວະ. ສະເໝີຈະໄດ້ພາບ. ມືມັນເລ່ນມັນ ຄັກເລີຍກ້ອງມັນ ແລ້ວມັນຊິລົງໃສ່ຖ້ວຍໄດ້ນີ້. ມື້ນີ້ຂອງກິນບໍ່ຖືກປາກ ມືມັນເລ່ນບໍ່ຖືກ. ຂອງກິນບໍ່ຖືກ ພໍເຈົ້າ. ມື້ນີ້ຂອງກິນຖືກປາກ. ອາຈານຍັງເວົ້າຢູ່ເດ້. ຕຳບັກຫຸ່ງ. ຈະເປັນຄົນບໍ່ລະຍິນເນາະ ບໍ່ສຸກ ບໍ່ສຸກຫາເຮົາເວົ້າໃນຫັ້ນບໍ່ລະຍິນ. ບໍ່ໄດ້ຍິນ ບໍ່ໄດ້ຍິນຫຼາຍເລີຍ. ບໍ່ ເປັນໄດອະເຖົ້າຄະແນນລະບໍ່ ບັດເຈົ້າເວົ້າອີ່ຫຍັງເພິ່ນວ່າ ຢູ່ໃນຫັ້ນຢູ່ໃນ ເພາະວ່າອະເຖົ້າຄະແນນບໍ່ ໄຄແລ້ວ ຂອບຄຸນ ຄຳແບະໂຮມເດີ ເຂົາວ່າ. ແຊບບໍ່? ແຊບນະປະ. ແຊບເດ້ ຈະເອົາໄປກິນ. ໄປເດີ. ເຮົາຊິເອົາດອກປະ. ກູກໍກິນແຕ່ອັນນັ້ນ. ຫຍັງ? ແບ່ງກັນໄປແປ້ງ. ໂອ້ ຂ້ອຍບໍ່ຊ່ອຍໃຜເດີ ຂ້ອຍກໍເຕັມຖ້ວຍຢູ່. ເຂົ້າປຸ້ນນ້ຳຊີ້ນເດີ ເຂົ້າປຸ້ນນ້ຳຊີ້ນ ບໍ່ແມ່ນນ້ຳຊີ້ນ ເຂົ້າປຸ້ນຫຍັງເກາະ ເຂົ້າປຸ້ນກະທິ ມີກະທິ ມີກະທິ ບໍ່ແມ່ນເຂົ້າປຸ້ນເນາະ. ມີກະທິ ມີກະທິ ເວົ້າຜິດ ເວົ້າຜິດ ມີກະທິ ມີກະທິ. ອັນນີ້ກໍຕົ້ມປາແຊລມອນ ຕົ້ມປາແຊລມອນ. ພໍໄດ້ເຮີຍແປ້ງ. ເອົາໂລດ ເອົາມາເປືອ ຫຼານຂ້ອຍໄປຢູ່ຄົນເດີ ໄປຢູ່ເຮືອນ ໄປຈົກໄປເລົ່າ. ລາວໄປໃນນາມທະຫານເຂົາເຈົ້າ. ໄປຊ່ອງໄປ ຊ່ອງໄປ ຊ່ອງໄປ. ໂອ້ ນາງອອດເນາະ ມາເອົາຄົນປ່າໃຫ້ເພິ່ນ ສັກຄູຍັດໃສ່ເດີນີ້ນະ ສັກຄູຍັດໃສ່ ເພິ່ນວ່າ ບໍ່ຄົງສະເດັດກິນບໍ່ໄດ້ເພິ່ນວ່າ ສັກຄູຍັດໃສ່. ເທື່ອໜ້າກ່ອນວ່າແມ່ຊິ ເຂົາອີກຈຳນວນ ມອດ ນ້ອງເພິ່ນຫັ້ນນະ ຢູ່ໂຮງໝໍ ໄອ້ມອດນະ ມັນມອດຂອງສຸກຫັ້ນ ເພິ່ນມາ ເຈົ້າຊິໄປໂຮງໝໍ ເພາະວ່າບໍ່ໄດ້ໂທຫານາງອອດ ມາວານນີ້ນີ້ ຕ້ອງຊິໄດ້ແລ້ວ. ມາແລ້ວໄປໂຮງໝໍຊະບໍ? ໂອ້ ເຈົ້າ ມັນກໍໄປນອນຕຽງກັນ 30 ເດືອນບໍ່ໄດ້ກິນຫຍັງ ຄັກໆ ຕົງ ເດືອນລະ 15 ນາທີ ບໍ່ໄດ້ໂທຫາ ເພາະວ່າບໍ່ໄດ້ໂທຫານາງອອດ ປ້າເຮົາລົດນ້ຳຕາອອກ ລະວ່າປ້າອອກອີໂມມັນເຮັດ 40 ດອນ ກໍ 30 ນາທີ. ເພິ່ນເວົ້າ ເພິ່ນກໍເວົ້າໃສ່ນາງອອດ ເຈົ້າກໍຮູ້ ແມ່ມັນກໍວ່າ ເພິ່ນເວົ້າເພິ່ນໄປທ່ຽວ ອັນນັ້ນ ໄປທ່ຽວ ແລ້ວກໍເພິ່ນເຮັດເຮືອນຢູ່ເມືອງລາວໃຫ້ແມ່ສອງຫຼັງສາມຫຼັງ ວ່າ ເຈົ້າກໍຮູ້ ມັນກໍວ່າແມ່ ສະຫຼັດ ເຂົາໄປຫາ ໄປແຫວະຄືກັນ ແລ້ວ ໄດ້ໝາກນັດຢູ່ຕູ້ເຢັນຕົວນີ້ເດີ ຝາກໄວ້ໃສ່ເຮືອນ ກໍຕອນຮັບດີຢູ່ດອກ ໄປເສີບ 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 ໄປເບິ່ງເຮືອນໃໝ່ເຮືອນເກົ່າ ໄປເສີບຄືກັນ ຄູ່ມື້ ຄູ່ທິດ ຄູ່ທິດເນາະ ເຂົາຈະວ່າເຮືອນບໍ່ມີ ເຂົາກໍເວົ້າອ້າງເນາະ ຈະຊື້ຫັ້ນແຫຼະ. ເຮືອນນັ້ນມັນກໍໄປປີນັ້ນ ນັ້ນຢູ່ ສະຫຼັດ ຕຳບັກຫຸ່ງ ຕົ້ມປາ ຖ້າຫາກເບິ່ງ ດີໃຈ ຄັກໆໆ ດີໃຈນຳເຂົາເດີ ຄັກ ໆ ນ້ອຍເວົ້າໃຫ້ນ້ຳຕາ ດີໃຈ ເວົ້ານຳ ແຕ່ວ່າ ເສຍໃຈ ມີສອງຢ່າງ ບາຍບາຍ ເປັນຄລິບໜ້າ ເຈົ້າບໍ່ປະເດ້ ຜູ້ຕາຍນີ້ວ່າຊິໄປ ໄປສັນຍາຄືກັນ ແລ້ວບໍ່ເຊື່ອພະເຈົ້າຢູ່ ເພິ່ນເອົາ ແມ່ນຈະຊອກໜັງສືດັອກເຕີເຫັນແລ້ວບໍ່?